ໂອເຄ ກ່ອນຊິມາພູດຄຸຍກັບສາວຄຸກກີ້ ກະພູດຄຸຍກັບສາວນິດກ່ອນເນາະ ຈັກເລັກຈັກນ້ອຍທຸກຄົນ. ນິດເອງກະມີເລື່ອງເລົ່າເນາະ ກະຄືຕອນທີ່ວ່າສາວນິດໄປອຸບົນຫັ້ນແຫຼະທຸກຄົນເນາະ. ມີເລື່ອງເລົ່າໜ້ອຍໜຶ່ງເນາະ ຢາກມາເລົ່າສູ່ທຸກຄົນໃຫ້ຮັບຟັງນຳກັນນະ. ກະມີ FC ຫຼາຍໆຄົນເນາະ ກະທັກແຊັດຫາ ແຕ່ວ່ານິດກະບໍ່ຄ່ອຍໄດ້ຕອບທຸກຄົນ ບໍ່ຄ່ອຍໄດ້ຕອບເນາະ ເນື່ອງຈາກວ່າການເດີນທາງຂອງເຮົາແດ່ເນາະ ແລ້ວກະທີສອງກະແມ່ນສັນຍານທຸກຄົນເນາະ. ນິດຢາກມາເລົ່າເລື່ອງອັນນີ້ແຫຼະເນາະ ເລື່ອງປະສົບການທີ່ວ່າສາວນິດໃຊ້ສັນຍານທາງຝັ່ງໄທເນາະ ສັນຍານອິນເຕີເນັດນີ້ແຫຼະທຸກຄົນ. ນິດເອງກໍບໍ່ຮູ້ເນາະ ບໍ່ຮູ້ວ່າເຄືອຂ່າຍໃດສັນຍານດີ ສັນຍານແຮງກວ່າກັນ ອັນນີ້ເຮົາບໍ່ຮູ້ເນາະທຸກຄົນເນາະ. ແຕ່ວ່ານິດຫັ້ນໄປແບບວ່າມີແມ່ຄ້າຢູ່ຕາມດ່ານຫັ້ນເດ້ທຸກຄົນ ເພິ່ນມາຂາຍເນາະ ເພິ່ນກໍວ່າເອົາໃສ່ຊິມໄທບໍ່ ໃສ່ຊິມໄທບໍ່ ແບບຊີ້ເນາະ. ນິດກໍເລີຍເອົານຳເພິ່ນເນາະ ເອົານຳເພິ່ນ ຊື້ນຳເພິ່ນເທົ່າໃດເກາະ ໜຶ່ງຊິມ 150 ບາດເນາະ. ແລ້ວກໍເພິ່ນວ່າເພິ່ນຕັ້ງແພັກເກັດໃຫ້ພ້ອມນະ ເພິ່ນຕັ້ງອິນເຕີເນັດໃຫ້ພ້ອມແບບຊີ້ນະເນາະ. ແລ້ວບັດນີ້ຄືນິດຫັ້ນກໍບໍ່ໄດ້ຖາມເພິ່ນເນາະວ່າຕ້ອງໃສ່ເຄືອຂ່າຍໃດ ສັນຍານຈັ່ງຊິດີ ສັນຍານຈັ່ງຊິແຮງແບບຊີ້ ນິດກໍບໍ່ໄດ້ຖາມ. ອັນນີ້ກໍເປັນຄວາມຜິດຂອງນິດເນາະ. ແຕ່ວ່ານິດຫັ້ນໄປໃສ່ເຄືອຂ່າຍໜຶ່ງທຸກຄົນ ນິດບໍ່ຂໍເອີ່ຍຊື່ເນາະວ່າເຄືອຂ່າຍໃດນະ ມີແຕ່ວ່ານິດໄປໃສ່ເຄືອຂ່າຍໜຶ່ງ ເຊິ່ງນິດບໍ່ຮູ້ວ່າເຂດນັ້ນມັນເປັນເຂດນອກເມືອງບໍ່ ຫຼືວ່າມັນເປັນເຂດແນວໃດ ແຕ່ວ່າສັນຍານໂຄດອ່ອນເລີຍທຸກຄົນເນາະ. ອັນນີ້ກໍເປັນຄວາມຜິດພາດຂອງສາວນິດເອງ ນິດເອງກໍຍ້ອນບໍ່ຮູ້ເນາະທຸກຄົນເນາະ ຍ້ອນບໍ່ຮູ້ນີ້ແຫຼະຈັ່ງໄປໃສ່ອັນແບບວ່າໂດຍທີ່ວ່າບໍ່ສຶກສາກ່ອນຫັ້ນນະເນາະ. ກໍມີແຕ່ວ່າແມ່ຄ້າຂາຍໃຫ້ເຮົາ ແລ້ວເຮົາກໍຊື້ເລີຍຫັ້ນນະເນາະ ຊື້ເລີຍ. ແລ້ວບັດນີ້ບັງເອີນວ່ານິດໄປໃສ່ຫັ້ນສັນຍານອ່ອນທຸກຄົນ ສັນຍານອ່ອນເນາະ. ແຕ່ວ່ານິດບໍ່ຂໍເອີ່ຍຊະເນາະວ່າເຄືອຂ່າຍຂອງ ເຄືອຂ່າຍຫຍັງເນາະ ກໍຊິບໍ່ຂໍເອີ່ຍ. ສັນຍານແບບອ່ອນ ອ່ອນແຮງທຸກຄົນ. ແລ້ວບັດນີ້ຄືມື້ນັ້ນເນາະ ໃນຈັງຫວະທີ່ພວກສາວນິດໄປໃນມື້ນັ້ນເນາະ ໄປກັນຫ້າຄົນ ຫ້າຄົນ. ແລ້ວບັດນີ້ຄືສາວນິດຫັ້ນໃສ່ຊິມໄທເນາະ ໃສ່ຊິມໄທ ແລ້ວບັດນີ້ແບບກຳລັງຊື້ຫັ້ນນະທຸກຄົນ ກຳລັງຊື້. ແລ້ວບັດນີ້ສັນຍານມັນອ່ອນ ແບບທຸກຄົນຕ້ອງເຊື່ອມວາຍຟາຍ ເຊື່ອມອິນເຕີເນັດນຳສາວນິດເນາະ ເຊື່ອມວາຍຟາຍຊີ້ນະ. ນິດກໍເປີດຮອດສະປອດໃຫ້ທຸກຄົນເນາະ. ບັງເອີນວ່າສັນຍານອ່ອນແບບອ່ອນແຮງທຸກຄົນ ອ່ອນແບບເບິ່ງຫຍັງກໍບໍ່ໄດ້ເນາະ. ແລ້ວບັດນີ້ຄືມັນມີຈັງຫວະຄົນໂທ ຄົນໂທກະແບບວ່າຮັບສາຍກະເກະໆກະໆ ເວົ້າຫຍັງບໍ່ໄດ້ເລີຍ. ແລ້ວບັດນີ້ມື້ນັ້ນເນາະ ນິດໄປ ນິດຖ່າຍຄລິບນຳເດ້ ນິດຖ່າຍຄລິບນຳ ແລ້ວກະຕອນແລງມານິດກະມາຕັດຕໍ່ຄລິບເນາະ ຕັດຕໍ່ຄລິບແລ້ວ ແລ້ວນິດກະໂພສລົງເນາະ ອັບຄລິບລົງໃນຊ່ອງຂອງສາວນິດຫັ້ນນະ. ແລ້ວບັດນີ້ນິດອັບລົງຫັ້ນ ຕອນນັ້ນຫັ້ນ 19 ນາລິກາ 00 ທຸກຄົນ. ຄລິບນັ້ນຫັ້ນ ຄລິບແລກທີ່ນິດໄປອຸບົນຫັ້ນ 19 ນາລິກາ 00 ນິດອັບລົງເນາະ. ແລ້ວພໍດີເພື່ອຄລິບມັນອັບໂຫຼດລົງ 9 ໂມງ 3 ທຸ່ມເນາະ ໃຊ້ເວລາອັບໂຫຼດຄລິບພໍດີ 3 ຊົ່ວໂມງທຸກຄົນ. ປ້າ ນິດຈົນວ່າມັນຄືຊ້າແທ້ ມັນເປັນນຳອີ່ຫຍັງ? ທີແລກຫັ້ນຄິດວ່າມັນເປັນຍ້ອນນິດຫັ້ນປ່ອຍຮອດສະປອດໃຫ້ໝູ່ໃຫ້ເພື່ອນແບບຊີ້ ແຕ່ວ່ານິດກໍປິດເນາະ ປິດປ່ອຍຮອດສະປອດ ບໍ່ປ່ອຍໃຫ້ໃຜອີກຫັ້ນນະ ແບບວ່າຄວາມໝາຍວ່າໃຊ້ຄົນດຽວຫັ້ນນະ. ແລ້ວບັດນີ້ປ່ອຍຮອດສະປອດແລ້ວ ປິດຮອດສະປອດແລ້ວ ຄິດວ່າສັນຍານຈະແຮງ ບໍ່ແຮງອີກທຸກຄົນ. ນິດພະຍາຍາມເຮັດທຸກຢ່າງເນາະ ປິດເຄື່ອງ ເປີດເຄື່ອງມາກໍຄືເກົ່າ. ນິດວ່າມັນເປັນຍ້ອນແບບເຂດນັ້ນ ມັນເປັນເຂດທີ່ວ່າສັນຍານອ່ອນບໍ່ ຫຼືວ່າແນວໃດ ແຕ່ວ່າເຂົ້າມາໃນຕົວເມືອງກໍບໍ່ໄດ້ອີກທຸກຄົນເອີຍ. ເຂົ້າມາແຖວເຊັນທຣັນອີ່ຫຍັງກໍອ່ອນຄືກັນທຸກຄົນ. ພໍດີສອງມື້ເນາະ ທີ່ວ່າພວກສາວນິດອັນນັ້ນໃຊ້ອິນເຕີເນັດອ່ອນແຮງ ແລ້ວກໍມັນມີ FC ຫຼາຍໆຄົນ ກໍມີ FC ໂດຍສະເພາະກໍແມ່ນ FC ທາງຝັ່ງໄທເນາະ ເພິ່ນທັກແຊັດຫາສາວນິດນະ ແບບວ່າເພື່ອຢາກແນະນຳ ເພື່ອຢາກອີ່ຫຍັງຫຼາຍສິ່ງຫຼາຍຢ່າງນີ້ແຫຼະ. ນິດກໍບໍ່ຄ່ອຍໄດ້ຕອບທຸກຄົນ ມັນເຂົ້າຫຍັງບໍ່ໄດ້ເນາະ ເພິ່ນແຊັດມາກໍບໍ່ເຫັນ ເພິ່ນອັນນັ້ນມາອີ່ຫຍັງກໍບໍ່ເຫັນນະທຸກຄົນນະ. ກໍເລີຍວ່າ ຈັກໜ່ອຍກ່ອນເນາະ ກໍເລີຍວ່ານິດກໍຈະຕອບຊ້າເດີທຸກຄົນເດີ ຕອບຊ້າ ແລ້ວກໍມັນຕອບຊ້າແດ່ ແລ້ວກໍຕອນໂທມາແມ່ນຮັບກໍແມ່ນບໍ່ໄດ້ເລີຍ. ນິດຈົນແບບ ນິດຈົນບໍ່ຢາກຫຼິ້ນໂທລະສັບເລີຍເນາະຕອນນັ້ນຫັ້ນ. ກະບໍ່ຮູ້ເນາະ ບໍ່ຮູ້ວ່າມັນມີເຄືອຂ່າຍໃດ ສັນຍານແຮງສັນຍານອ່ອນເນາະ. ພໍດີຈົນມື້ຊິກັບມາລາວເນາະ ນິດໄດ້ປ່ຽນເຄືອຂ່າຍ ນິດວ່າຈະລອງປ່ຽນເຄືອຂ່າຍເບິ່ງ ລອງປ່ຽນຊິມເບິ່ງເນາະ. ແລະນິດກໍໄປປ່ຽນຊິມ ບາດນີ້ຊື້ຊິມໃໝ່ຢູ່ບິກຊີຫັ້ນ ພໍດີຊິມໜຶ່ງ 50 ບາດເນາະ ນຳຮ້ານໂທລະສັບເພິ່ນຂາຍຫັ້ນ ຊິມໜຶ່ງ 50 ບາດ ແລ້ວກໍປ່ຽນເຄືອຂ່າຍໃໝ່ ປ່ຽນອັນນັ້ນທຸກຢ່າງ ລົງທະບຽນອີ່ຫຍັງໃໝ່ໝົດເນາະ. ກໍບັງເອີນວ່າປ່ຽນປຶບແລ້ວ ທຸກຢ່າງຄືງ່າຍຂຶ້ນເລີຍທຸກຄົນ ຈົນແບບ ຈົນຊິກັບມາລາວແລ້ວເນາະ ແລ້ວແບບວ່າສັນຍານອິນເຕີເນັດກະແຮງ ແລ້ວກະຫຼິ້ນອີ່ຫຍັງກະໄດ້ແບບງ່າຍເລີຍ ສະບາຍເລີຍບາດນີ້. ເປີດຮອດສະປອດໃຫ້ເພື່ອນ ແຊຮອດສະປອດໃຫ້ເພື່ອນຫຼິ້ນແບບສະບາຍເລີຍບາດນີ້ທຸກຄົນ. ນີ້ແຫຼະ ມັນກໍເລີຍເປັນແບບວ່າ ອໍ ປະສົບການໜຶ່ງອີກເນາະ ກ່ອນຊິໃຊ້ອິນເຕີເນັດ ກ່ອນຊິໃຊ້ຊິມ ເຮົາກໍຕ້ອງສຶກສາເບິ່ງກ່ອນວ່າຊິມໃດ ຫຼືວ່າເຄືອຂ່າຍໃດ ສັນຍານແຮງ ສັນຍານດີກວ່າກັນ. ຖ້າວ່າສັນຍານແບບບໍ່ແຮງບໍ່ດີ ຄືສາວນິດໃຊ້ກ່ອນໜ້ານີ້ ກໍຄືແບບວ່າ ສ່ຳຢູ່ປ່າເລີຍທຸກຄົນ ຊິເຮັດຫຍັງກໍບໍ່ໄດ້ ເບິ່ງຫຍັງກໍບໍ່ໄດ້ ຊິແຊັດຫາໃຜກໍບໍ່ໄດ້. ແບບນີ້ ຄືເຮົາກໍເປັນຄົນຕ່າງຖິ່ນແດ່ເນາະ ຕ່າງຖິ່ນແດ່ ຄັນຊິວ່າກໍຕ່າງປະເທດແດ່ຫັ້ນນະ ກໍ ໂອ້ ບໍ່ຢາກປານໃດເນາະ. ສ່ວນຫຼາຍກໍມີແຕ່ ຄັນວ່າໄປຮ້ານອາຫານກໍຂໍເຊື່ອມວາຍຟາຍແຕ່ນຳຮ້ານອາຫານ ຄັນວ່າຢູ່ບ້ານພັກກໍເຊື່ອມວາຍຟາຍແຕ່ບ້ານພັກ. ຖ້າສົມມຸດວ່າເຮົາໄປຂ້າງນອກເດ ເຮົາຢາກເອີ້ນລົດ ເຮົາຢາກລຽກລົດ ເຮົາຢາກລຽກແກັບອີ່ຫຍັງເດ ແບບນີ້ເດ ມັນກະຊິ ໂອ້ ມີບັນຫາທຸກຄົນ. ນີ້ແຫຼະເປັນປະສົບການຂອງສາວນິດເລີຍເນາະ ກໍຢາກມາເລົ່າປະສົບການຂອງສາວນິດ ແລະກະຢາກມາອະທິບາຍສຳລັບ FC ທີ່ວ່າສາວນິດບໍ່ໄດ້ຕອບແຊັດ ຫຼືວ່າບໍ່ໄດ້ອັບໂຫຼດຄລິບ ບໍ່ໄດ້ອີ່ຫຍັງ ບໍ່ໄດ້ອັບເດດຫຍັງໃຫ້ເບິ່ງໂດຍຕະຫຼອດເນາະ ກະເນື່ອງຈາກວ່າສັນຍານຊ້າເດີທຸກຄົນເດີ ກະບໍ່ວ່າກັນເນາະທຸກຄົນເນາະ. ໂອເຄ ກະປະມານນັ້ນເນາະ ເລື່ອງເລົ່າສຳລັບໄປອຸບົນເນາະ. ກະຢ່າງອື່ນຫັ້ນ ທຸກຢ່າງເພີເຟັກໝົດທຸກຄົນ ຢ່າງອື່ນຫັ້ນດີໝົດ ຄືໄປຫຼິ້ນໄປທ່ຽວນີ້ມ່ວນແຫຼະເນາະ ແລ້ວກະໄປຫຼິ້ນໄປທ່ຽວນີ້ມ່ວນຫຼາຍທຸກຄົນ. ຖ້າມີໂອກາດພວກເຮົາກະຈະໄປອີກເນາະ ເພາະວ່າໄປຫວ່າງນີ້ກະພວມມີໂອກາດໄປກັບໝູ່ຫຼາຍໆຄົນເນາະ ແຕ່ວ່າໂອກາດໜ້າກະ ເຮົາກະ ຖ້າວ່າມີຄົນຖືກຫວຍ ຫຼືວ່າຖືກລາງວັນທີໜຶ່ງອີກ ກໍໜ້າຈະເດີນທາງໄປອີກ ຖ້າບໍ່ມີກໍອາດຈະໄດ້ໄປເນາະ. ໂອ້ ຕິດໃຈທຸກຄົນ ມ່ວນໆ ເສຍຢ່າງດຽວ ເສຍເລື່ອງສັນຍານອິນເຕີເນັດເນາະ. ແຕ່ວ່າປັດຈຸບັນນີ້ນິດແກ້ໄຂແລ້ວເນາະ ກໍຄືການປ່ຽນຊິມໃໝ່ ປ່ຽນເຄືອຂ່າຍໃໝ່ ຖືວ່າໂອເຄແລ້ວເນາະ ທຸກຢ່າງ. ປັດຈຸບັນນີ້ກໍຄືທຸກຢ່າງໂອເຄແລ້ວ ຖ້າວ່າມີໂອກາດໄປຄັ້ງໜ້າກໍຄືຈະດີກວ່ານີ້ເນາະທຸກຄົນເນາະ. ປະມານນັ້ນນະທຸກຄົນນະ ເລື່ອງເລົ່າຂອງສາວນິດເນາະ ກໍມີແຕ່ໄປພູດຄຸຍກັບສາວຄຸກກີ້ອີກຕໍ່ໄປ.